ສະບາຍດີ ລູກຄ້າ PCP ເດີ FC ທຸກໆທ່ານເດີ. ມື້ນີ້ກໍຈັ່ງມາອັດຄລິບເນາະ ລົງຄລິບໃຫ້ລູກຄ້າໄດ້ຮູ້ວ່າ ທາງຮ້ານເນາະ ນ້ອງຂາຍເຄື່ອງເນາະ. ດົນແລ້ວ ມີບາງເທື່ອນ້ອງກໍຂີ້ກຽດ ຄືບໍ່ແມ່ນວ່າຂີ້ກຽດເຮັດຄລິບ ບໍ່ມີອັນເວລາຈັ່ງເຮັດເນາະ. ມື້ນີ້ກໍມີເວລາຈັ່ງຄລິບໄປເບິ່ງຂາໄດ້ເບິ່ງເຄື່ອງເນາະ. ມັນຈະມີສີ່ກະບອກ ໂຕບ A ແຟັກເຕີເນາະ ສອງກະບອກໂຕບ A ກັບສອງກະບອກແຟັກເຕີເນາະ. ນີ້ກ້ອງກໍມີກ້ອງແວດຮັນເຕີ ກ້ອງມາກຸດ ກ້ອງຈີຕູດເນາະ. ມີອັນວາວແປດແຫວນ ວາວ 16 ແຫວນເນາະ ວາວແປດແຫວນບວກ VR 16 ແຫວນບວກທູ ເກັບສຽງ FR5 ມີລູກປືນ ມີສູບເດີ. ຖັງກໍກາບອນ ຖັງອາລູ ຖັງອາລູກຸນໝຸນ ຖັງອາລູກຸນຕັດເດີ. ນີ້ເຮົາຈະມາເບິ່ງຕົວນີ້ ຕົວນີ້ຄືຕົວອັນແຟັກເຕີເນາະ ນ້ອງປະກອບເປັນເກັບສຽງ FR5 ເນາະ. ເລົາຢູ່ຂ້າງໃນເປັນເລົາໂປລີກອນເດີ. ວາວນີ້ເປັນວາວບວກທູ 16 ແຫວນເດີ. ນີ້ ຕົວນີ້ມີຮັບປະກັນ ໄລຍະຍິງໄກໄດ້ 90 ແມັດ ຄືນິ້ວນີ້ເລີຍ. ຕົວນີ້ນ້ອງໄປເທສມາແລ້ວ 90 ແມັດ ຄືນິ້ວຊີ້ນີ້ເນາະ. ນີ້ດີໆ ອັນນີ້ແຟັກເຕີເດີ. ກັບຕົວນີ້ກໍເປັນຕົວໂຕບ A ໂຕບ A ຕົວນີ້ບັດເປັນປະກອບເກັບສຽງ FR5 ວາວ 16 ແຫວນເນາະ ເປັນອັນກ້ອງ ອັນກ້ອງເບສ A ເນາະ. ເລົາຂ້າງໃນກໍເປັນເລົາໂປລີກອນເດີ. ນີ້ ລຸ້ນນີ້ກໍຍັງຍິງໄດ້ນີ້ ກ້ອງມັນ ໄລຍະຍິງໄກໄດ້ກໍປະມານ 80 90 ແມັດເນາະ ແຄ່ນິ້ວຊີ້ນີ້ເນາະ. ເຄື່ອງຂາຍໄປມີຮັບປະກັນທຸກຢ່າງເດີ. ຢູ່ທາງຮ້ານກໍມີຂາຍຍ່ອຍເນາະ ມີຂາຍຍ່ອຍ ຖ້າລູກຄ້າຢາກເອົາຊຸດລົດກໍໄດ້ເດີ ຢາກເອົາເກັບສຽງກໍມີເດີ ຢາກຊື້ເລົາໄປຫຼິ້ນກໍມີເດີ. ຄືສ່ວນຮັບປະກັນກໍຮັບປະກັນທາງເລົາມັນເນາະ ຮັບປະກັນ 1 ປີ ວາວມັນນີ້ນ້ອງຮັບປະກັນ 6 ເດືອນ ຊຸດລົດຮັບປະກັນ 6 ເດືອນເນາະ. ຫຼຸມຫົວຫຼຸມຫຍັງ ຊື້ໄປກໍໄດ້ແຖມສູບເຕີມລົມ ລູກປືນໜຶ່ງກັບເດີ. ນີ້ ຖ້າລູກຄ້າຈະເອົາຍັງໄງກໍແຈ້ງເຂົ້າມາທາງເບີແອັບເດີ ດຽວນ້ອງຈັ່ງຕິດເຂົ້າອັນເບີແອັບເຂົ້າໃນຄລິບນີ້ເດີ. ນີ້ ຢາກໃສ່ຍັງໄງກໍໄດ້ເນາະ. ກ້ອງນີ້ເປັນກ້ອງ 2G ເນາະ ຢາກປ່ຽນກໍໄດ້. ກ້ອງນີ້ມີໄຟເສັ້ນແດງເດີ ມີສາມເສັ້ນ. ນີ້ວາວກໍວາວອັນໂມ VR ແປດແຫວນເດີ ຕົວນີ້ວາວໂມ VR ແປດແຫວນເດີ. ຢາກເອົາ ລູກຄ້າຢາກຊື້ວາວກໍໄດ້ເນາະ ແຊັດເຂົ້າມາຫາເລີຍ ເກັບສຽງ FR5 ເນາະ. ອັນນີ້ກໍເປັນລູກປືນນະ ຄ່າຊື້ເຄື່ອງກໍແຖມໃຫ້ໜຶ່ງກັບເດີ. ນີ້ ລາຄາມັນກໍແຕກຕ່າງກັນທີ່ເຮົາທີ່ຈັ່ງປະກອບເນາະ ເຄື່ອງເຮົາຈັ່ງໃສ່ເຂົ້າໃນເຄື່ອງເນາະ ປະກອບສົ່ງໃຫ້ລູກຄ້ານີ້ກໍຄືບອກວ່າມີແຕ່ຂອງແທ້ເທົ່ານັ້ນເນາະ ຂອງດີເລີຍເນາະ. ໂອເຄ ນີ້ຄລິບນີ້ກໍປະມານຍາວແລ້ວເນາະ ນ້ອງກໍຂໍຈົບຄລິບຕົງນີ້ເດີ. ຝາກໃຫ້ລູກຄ້າໄດ້ເຂົ້າເບິ່ງຄລິບເນາະ ຄົນໃດສົນໃຈກໍກົດໄລກົດແຊນ້ອງເດີ ຄົນໃດບໍ່ສົນໃຈກໍໄດ້ເນາະ ເຂົ້າດູຫຼິ້ນໆເສີຍໆກໍໄດ້ເນາະ. ໂອເຄ ບໍ່ເປັນຫຍັງເນາະ ຂອບໃຈຫຼາຍໆເດີ.